ຈະເລີນງອກງາມໃນສິນໃນທຳໃນພະພຸດທະສາສະໜາ, ຄວາມສະຫງົບທຸກປະການ ແລະ ຄວາມຜາສຸກຮົ່ມເຢັນແຫ່ງຈິດໃຈ ຈົ່ງບັງເກີດມີແດ່ສັດທາຍາດໂຍມ ເຈົ້າພາບເຈົ້າສັດທາທັງຫຼາຍ ທີ່ໄດ້ມາຮ່ວມກັນທຳບຸນໃນວັນນີ້. ຕໍ່ໄປກໍຂໍໃຫ້ພໍ່ແມ່ຍາດໂຍມທັງຫຼາຍ ຈົ່ງໄດ້ເອົາມືລົງ ແລະ ກໍນັ່ງຟັງໂດຍຄວາມສະຫງົບ. ກໍຖືວ່າເປັນການເທດສະໜາທຳ ຫຼືວ່າເປັນການສົນທະນາທຳນຳພໍ່ແມ່ຍາດໂຍມ ເປັນກິດຈະລັກສະນະ ເປັນຂັ້ນເປັນຕອນ ໃນການທຳໜ້າທີ່ຂອງລູກຫຼານຄູບາອາຈານ ນຳເອົາຮີດຄອງປະເພນີ ຫຼືວ່າສິ່ງທີ່ເຮົາເຄີຍເຮັດເຄີຍກະທຳມາເວົ້າສູ່ກັນຟັງ ເພື່ອສືບຕໍ່ ເພື່ອຂະຫຍາຍຄວາມໃນສິ່ງທີ່ເຄີຍຮູ້ ໃນສິ່ງທີ່ເຄີຍເຂົ້າໃຈ ແລະ ໃນສິ່ງທີ່ບໍ່ເຄີຍຮູ້ ບໍ່ເຄີຍເຂົ້າໃຈ ມັນກໍຈະໄດ້ເພີ່ມພູນພັດທະນາຕໍ່ໄປ. ສິ່ງທີ່ເຂົ້າໃຈແລ້ວກໍຈະໄດ້ເພີ່ມພູນໃຫ້ເຂົ້າໃຈຕື່ມ ແລະ ສິ່ງທີ່ບໍ່ທັນໄດ້ເຄີຍຮູ້ເຄີຍຟັງກໍຈະໄດ້ຟັງ ຈະໄດ້ຮູ້. ອັນນັ້ນເພິ່ນຮ້ອງວ່າເປັນການສຶກສາໃນທຳວິໄນ ໃນທຳມະ ໃນຮີດຄອງປະເພນີ ເພື່ອຮັກສາໄວ້ເຊິ່ງຄຸນງາມຄວາມດີທີ່ຈະເກີດຂຶ້ນໃນອະດີດ, ໃນປັດຈຸບັນ, ໃນອະນາຄົດ ກໍຍ່ອມມີການສືບທອດ, ຍ່ອມມີການສືບຕໍ່ ແລະ ກະຮັກສາໄວ້. ສະນັ້ນ ສັດທາຍາດໂຍມໄດ້ມາໃນວັນນີ້ ເບື້ອງຕົ້ນອາດຕະມາຢາກຈະເວົ້າເຖິງເລື່ອງຂອງສັດທາ. ສັດທານີ້ຍາດໂຍມເຂົ້າໃຈວ່າຈັ່ງໃດ? ມີໃຜຕອບອາຈານໄດ້ບໍ່? ມີໃຜຕອບຄູບາໄດ້ບໍ່? ສັດທາໃນພະພຸດທະສາສະໜາ. ສັດທາໃນສາສະໜານີ້ເຮົາເຂົ້າໃຈວ່າຄວາມເຊື່ອ, ຄວາມເຊື່ອໃນສິ່ງໃດສິ່ງໜຶ່ງ, ອັນນັ້ນເພິ່ນຮ້ອງວ່າສັດທາ. ຫາກແຕ່ວ່າຄວາມໝາຍຂອງສັດທາໃນພະພຸດທະສາສະໜາ ຖ້າເວົ້າກວ້າງເລິກໆໄປກວ່າຫັ້ນ, ສັດທານີ້ເພິ່ນແປວ່າຄວາມໝັ້ນໃຈ. ເຊື່ອແລ້ວຍັງບໍ່ແລ້ວເດ້, ຕ້ອງມີຄວາມໝັ້ນໃຈ. ໝັ້ນໃຈໃນຄຸນງາມຄວາມດີ, ໝັ້ນໃຈໃນບຸນໃນກຸສົນ, ໝັ້ນໃຈຕໍ່ຈິດໃຈເຈົ້າຂອງໃນການນັບຖືພະພຸດທະສາສະໜາ. ນັ້ນເພິ່ນຮ້ອງວ່າຄວາມໝັ້ນໃຈ, ເພິ່ນຮ້ອງວ່າ confidence ຄືຄວາມໝັ້ນໃຈ, ໝັ້ນໃຈປັກຫຼັກປັກໃຈເລິກເຂົ້າໄປໃນຈິດໃນໃຈ. ອັນນັ້ນເພິ່ນຮ້ອງວ່າສັດທາໃນພະພຸດທະສາສະໜາ. ຖ້າຫາກວ່າເຊື່ອຊື່ໆ ແຕ່ບໍ່ມີຄວາມໝັ້ນໃຈ, ເພິ່ນປຽບສະເໝືອນປຸຍນຸ່ນທີ່ລອຍໄປຕາມອາກາດ. ລົມມາທາງໃດກໍພັດໄປ, ພັດໄປເລື້ອຍໆ. ອັນນັ້ນເພິ່ນຮ້ອງວ່າມີແຕ່ສັດທາ, ມີແຕ່ຄວາມເຊື່ອ, ແຕ່ບໍ່ມີຄວາມໝັ້ນໃຈ. ບໍ່ໝັ້ນໃຈຕໍ່ຄຸນງາມຄວາມດີ, ບໍ່ໝັ້ນໃຈຕໍ່ບຸນຕໍ່ກຸສົນ. ມີສັດທາ ຈຳເປັນທີ່ສຸດຕ້ອງມີສິນ ແລະ ມີປັນຍາ. ພະພຸດທະອົງເພິ່ນວ່າ ມີສັດທາແຕ່ຂາດປັນຍາ ເພິ່ນຮ້ອງວ່າເອກາຈັກຂຸ. ພາສາບາລີເພິ່ນຮ້ອງວ່າເອກາຈັກຂຸ. ມີສັດທາແຕ່ຂາດປັນຍາ ເພິ່ນຮ້ອງວ່າຜູ້ມີຕາຂ້າງດຽວ. ຢ່າສູ່ຄຽດເດີອີ່ພໍ່ອີ່ແມ່. ເພາະວ່າມີສັດທາແຕ່ຂາດປັນຍາ ເພິ່ນຮ້ອງວ່າປຽບສະເໝືອນຄົນທີ່ມີຕາຂ້າງດຽວ. ພະພຸດທະອົງເພິ່ນວ່າ ຖ້າບໍ່ມີປັນຍາໃນການຮອບຮູ້ເຖິງຄວາມຈິງ, ເຖິງຄວາມສຳຄັນໃນການທຳຄຸນງາມຄວາມດີ, ບໍ່ເຂົ້າໃຈຕໍ່ຮີດຕໍ່ຄອງ ຕໍ່ການປະພຶດປະຕິບັດ, ອັນນັ້ນເພິ່ນຮ້ອງວ່າຜູ້ທີ່ມີຕາຂ້າງດຽວ. ຖ້າຫາກວ່າບໍ່ເຂົ້າໃຈນີ້ ເຮົາເຊື່ອຊື່ໆໃດ໋. ແຕ່ວ່າມື້ໃດມື້ໜຶ່ງ ເກີດວ່າມີມື້ໃດມື້ໜຶ່ງຄົນ ຫຼືວ່າຜູ້ທີ່ເຂົາເຈົ້າບໍ່ຫວັງດີມາເວົ້າໃຫ້ເຮົາໄປໃນທາງອື່ນ, ໄປໃນທາງບໍ່ດີ ນອກເໜືອຈາກຄຳສອນທາງພະພຸດທະສາສະໜາ, ເຮົາກໍໄປ, ເພາະວ່າເຮົາຂາດປັນຍາ, ເຮົາຂາດຄວາມຮູ້ເຫັນຕາມຄວາມເປັນຈິງ, ເຮົາຂາດຄວາມຮູ້. ອັນນັ້ນເພິ່ນຮ້ອງວ່າຜູ້ມີຕາຂ້າງດຽວ, ຄັນຕາຂ້າງໜຶ່ງບອດແລ້ວເດ້ບາດນີ້ ແລ້ວເລີຍ. ສະນັ້ນ ຄັນຜູ້ໃດມີສັດທາ ມີຄວາມໝັ້ນໃຈແລ້ວ ມີສິນ ຮູ້ຈັກສິນຫ້າ ປານາ ອະທິນນາ ກາເມ ມຸສາ ສຸລາ ຮູ້ຈັກສິນຫ້າ ຮູ້ຈັກປະພຶດປະຕິບັດສິນຫ້າ ໄດ້ປະທ້ວງກັບຜູ້ທີ່ມີຕາສອງຂ້າງໄດ້. ຄັນມີຕັ້ງແຕ່ສັດທາ ບໍ່ມີສິນນີ້ ເພິ່ນຮ້ອງວ່າຕາຂ້າງດຽວ ຂ້າງໜຶ່ງບອດແລ້ວ. ຄັນໄປບອດອີກຂ້າງໜຶ່ງກໍຈັ່ງໃດລະ ມັນງົມໆ ທ້າວໆ ໄປວ່າຈັກເປັນຫຍັງ ອັນນະເດີ. ສະນັ້ນເຮົາມາໃນວັນນີ້ກໍຖືວ່າ ເປັນຜູ້ທີ່ມີສັດທາ ແລະກໍເປັນຜູ້ທີ່ມີສິນ ເພິ່ນຈະຮ້ອງວ່າເປັນຜູ້ທີ່ມີຕາສອງຂ້າງ. ມີສັດທາ ຖ້າຫາກຂາດປັນຍານີ້ ມັນມີນິທານໂຕໜຶ່ງໃດ໋ ນິທານໂຕໜຶ່ງ ຍາດໂຍມເຄີຍໄດ້ຍິນຄຳວ່າ ມັນມີໃນສະໄໝກ່ອນນີ້ ບໍ່ແມ່ນນິທານດອກ ເລື່ອງຈິງນີ້ລະ ແຕ່ວ່າມັນດົນມາແລ້ວ ກໍເລີຍວ່າຂໍເວົ້າວ່າເປັນນິທານຊະ. ໃນສະໄໝກ່ອນ ໃນສະໄໝທີ່ອົງສົມເດັດພະສຳມາສຳພຸດທະເຈົ້າ ເພິ່ນຕັດສະຮູ້ ແລ້ວເພິ່ນເດີນທາງໄປໃນປ່າ ເດີນທາງໄປໃນປ່າ ເພິ່ນໄປໂຜດຜູ້ທີ່ເພິ່ນເລັງຍານເຫັນວ່າເພິ່ນຊິໂຜດໄດ້ ແລະ ໃນຂະນະນັ້ນນີ້ເພິ່ນໄປພັກຢູ່ໃນປ່າ ເພິ່ນລະສະແດງທຳໃຫ້ເທວະດາຟັງ. ເທວະດາຢູ່ໃນປ່ານະ ເທວະດາຮັກສາຕົ້ນໄມ້ຢູ່ໃນປ່າ. ບັດນີ້ມັນລະມີກົບໂຕໜຶ່ງ ອີ່ແມ່ເອີຍ ກົບໂຕໜຶ່ງນັ່ງຢູ່ໃນໜອງນ້ຳ ຟັງພະພຸດທະເຈົ້າເທດ ມ່ວນວ່າຊັ້ນ. ມ່ວນກໍມ່ວນແທ້ໆ ແຕ່ວ່າບໍ່ເຂົ້າໃຈວ່າເພິ່ນເວົ້າຫຍັງ, ແຕ່ວ່າສຽງພະພຸດທະອົງນີ້ມັນອ່ອນຊ້ອນ ມັນມ່ວນ. ແມ້ແຕ່ສັດສາວາສິ່ງ ນົກໜູປູປີກ ຟັງກະມ່ວນ ກະຢາກຟັງ. ກົບອັນນັ້ນມັນກະນັ່ງຟັງໄດ໋ ຄືພວກເຮົານີ້ແຫຼະນັ່ງຟັງ ຫຼັບຕາ. ກົບກະນັ່ງຟັງກະຫຼັບຕາ ແຕ່ບໍ່ເຂົ້າໃຈວ່າເພິ່ນເວົ້າຫຍັງ ພະພຸດທະອົງເພິ່ນເວົ້າຫຍັງວ່າຊັ້ນ. ຫຼັບຕາຟັງ ແລ້ວມັນມີຄົນລ້ຽງງົວ ບັດນີ້ຄົນລ້ຽງງົວນີ້ຍ່າງມາ ຍ່າງມາເຫັນກົບ ເຫັນໂຕບັກໃຫຍ່ໆໜຶ່ງເອເລ່ເລີຍ ບັກໃຫຍ່ໆໜຶ່ງ ໂຕກົບມາ ມາກໍບໍ່ໄດ້ເວົ້າຫຼາຍເລື່ອງ ຄົນລ້ຽງງົວມາກໍຄ້ອນໃສ່ຄ້ອນຕໍ ແປ້ງ ຫງາຍທ້ອງພະຄະວາລົງ ປີ້ງເຕັມໄມ້ຫີບ. ຮູ້ຈັກບໍ່ ກົບນະໄປເກີດຢູ່ໃສບັດນີ້? ໃນຂະນະນັ້ນເອງນີ້ ຈິດໃຈສະຫງົບ ຟັງພະພຸດທະອົງເທດບໍ່ເຂົ້າໃຈ ແຕ່ຈິດໃຈສະຫງົບ ຈິດໃຈເປັນບຸນເປັນກຸສົນນະ ເພາະວ່າມີສັດທາ ແຕ່ຂາດປັນຍາ ເພາະວ່າຫຼັບຕາຟັງທຳຢູ່ອັນນະ ໜອງສະ ເຂົາມາເຫັນເຂົາກໍຂ້າໄປປີ້ງຫັ້ນນະ. ແຕ່ວ່າດ້ວຍອານິສົງທີ່ເກີດຈາກການຟັງທຳຫັ້ນນະ ກົບນະໄປເກີດເປັນເທວະດາໄດ໋. ເຮົານີ້ກະຕັ້ງໃຈຟັງ ມັນກະຊິບໍ່ໄດ້ແດ່ບໍ ຈັກເລັກຈັກໜ້ອຍ ກະຊິບໍ່ຂີ້ຮ້າຍກວ່າກົບຕິບໍເນາະ. ໄປເກີດເປັນເທວະດາ ສົ່ງແສງສະຫວ່າງຮຸ່ງເຕັມປ່າ. ພະພຸດທະອົງຖາມ ພະພຸດທະອົງເພິ່ນກໍຮູ້ຢູ່ດອກ ແຕ່ເພິ່ນຖາມວ່າ ເຈົ້າມາແຕ່ໃສ? ບໍ່ຈັກວ່າຊັ້ນ ບໍ່ຮູ້ວ່າເຈົ້າຂອງເປັນໃຜອີກເດ້ ວ່າແຕ່ຕາຍກໍເກີດປັບໂລດຫັ້ນນະ ບໍ່ຮູ້ວ່າເຈົ້າຂອງເປັນໃຜ. ສະນັ້ນ ອັນນີ້ລະເພິ່ນຮ້ອງວ່າອານິສົງຂອງການຟັງທຳ. ເຮົານີ້ມີສັດທາ ແລະກະທັງມີປັນຍາ ແລະກະຄືມີສິນ. ສະນັ້ນເຮົາຈຶ່ງກະໄຄກວ່າກົບຢູ່ ເພາະວ່າກົບຫັ້ນມີຕັ້ງແຕ່ສັດທາ ແຕ່ຂາດສິນ ຂາດປັນຍາ. ສະນັ້ນຍາດໂຍມຜູ້ມາທຳບຸນໃນວັນນີ້ນີ້ ອາດຕະມາຢາກຈະເວົ້າເລື່ອງໜຶ່ງກ່ຽວກັບບຸນ ເພາະວ່າຫຼາຍທ່ານຫຼາຍຄົນນີ້ ບາງຄັ້ງອາດຕະມາເຄີຍມີຄຳສົນທະນາກັບໂຍມ ມາຈົ່ມນຳວ່າ ທຳບຸນບໍ່ໄດ້ບຸນ ທຳບຸນແຕ່ວ່າມີຕັ້ງແຕ່ທຸກແຕ່ຈົນ ມີຕັ້ງແຕ່ເຈັບແຕ່ໄຂ້ ບຸນມັນຢູ່ໃສຂະນ້ອຍ? ບຸນມັນຢູ່ທີ່ໃດ? ຂະນ້ອຍລະທຳບຸນ ມີອາວຂອງອາດຕະມາ ແຕ່ວ່າເພິ່ນເສຍຊີວິດແລ້ວລະ ເພິ່ນຮ້ອງວ່າ ຂະນ້ອຍນີ້ໄປທຳບຸນຢູ່ທຸກບ່ອນທຸກທີ່ ໄປທຳບຸນຍົກຍໍຊ່ອຟ້າ ຝັງລູກນິມິດ ເຮັດບຸນເຮັດທານຢູ່ຕະຫຼອດ ມັນຢູ່ໃນໃສບຸນນີ້ ຄືມີແຕ່ເຈັບແຕ່ເປັນ ລາວວ່າ. ອັນນັ້ນເຮົາຢ່າຟ້າວນ້ອຍໃຈ ເຮົາຢ່າຟ້າວ ທໍ້ໃຈໃນການທຳຄຸນງາມຄວາມດີ. ມັນປຽບສະເໝືອນການປູກຕົ້ນໄມ້, ເຮົາກຳລັງປູກມື້ນີ້ ພັດຊິຢາກກິນຜົນມື້ນີ້. ທຳມະດາປູກຕົ້ນໄມ້ນີ້ ເຮົາຕ້ອງຫົດນ້ຳພຣວນດິນເດ້, ຕ້ອງໃສ່ຝຸ່ນມັນ, ມັນຈັ່ງຊິໃຫຍ່ ຊິເປັນໝາກໃຫ້ເຮົາໄດ້ຮັບຜົນ. ບໍ່ແມ່ນວ່າປູກມື້ນີ້ຊິໄດ້ກິນມື້ນີ້, ອັນນັ້ນກະເປັນສິ່ງທີ່ສຸດວິໄສ. ແລະ ບຸນກຸສົນກໍເຊັ່ນດຽວກັນ, ເຮົາຄ່ອຍທຳຄ່ອຍເຮັດໄປ ມັນຫາຊິໄດ້. ມີຄຳສຸພາສິດບູຮານທີ່ວ່າພໍ່ແມ່ບູຮານເຄີຍເວົ້າໄວ້ໃນສະໄໝກ່ອນ, ເພິ່ນວ່າ ສູ່ຄົນສູ່ກິນເຂົ້າ ພາສາຊ່າງມາຕ່າງ, ສູ່ຄົນສູ່ອາບນ້ຳ ຊ່າງມາກ້ຽງລື່ນກັນ. ສູ່ຄົນສູ່ກິນທານສ້າງ ບຸນຜະຫຼາສັງບໍ່ສົງຄືກັນດີ. ລາງຄົນທານໃຈ້ໆ ແນວຊິໄດ້ພັດບໍ່ມີ. ສູ່ຄົນສູ່ກິນເຂົ້າ ພາສາຊ່າງມາຕ່າງ, ກິນເຂົ້າຄືກັນຢູ່, ດື່ມນ້ຳຄືກັນຢູ່, ແຕ່ເວົ້າພາສາບໍ່ຄືກັນ. ຜູ້ໜຶ່ງພັດເວົ້າຜູ້ໄທ, ຜູ້ໜຶ່ງພັດເວົ້າເໜືອ, ຜູ້ໜຶ່ງພັດເວົ້າໃຕ້, ແຕ່ວ່າກິນເຂົ້າຄືກັນ. ສູ່ຄົນສູ່ອາບນ້ຳ ຊ່າງມາກ້ຽງລື່ນກັນ, ອາບນ້ຳຄືກັນຢູ່, ພໍ່ໃຫຍ່ສາພັດອາບນ້ຳຂີ້ຕົມ, ພໍ່ໃຫຍ່ສີພັດອາບນ້ຳຫອມ. ມັນຊິໄປກ້ຽງລື່ນກັນຈັ່ງໃດແມ່ນບໍ່ ຍາດໂຍມ? ຄືກັນກັບການທຳບຸນທຳກຸສົນ, ບາງຄົນທຳບຸນຢູ່ ແຕ່ວ່າຈິດໃຈບໍ່ສະຫງົບ, ຈິດໃຈບໍ່ເປັນບຸນບໍ່ເປັນກຸສົນ. ຄືທຳບຸນທຳກຸສົນ ຂ້າຄວາຍຕາຍເປັນ 20 ຈັ່ງຊີ້. ອັນນັ້ນເພິ່ນຈະຮ້ອງວ່າ ຕ່າງຄົນຕ່າງອາບນ້ຳ ຊ່າງມາກ້ຽງລື່ນກັນ, ເຮັດບຸນຄືກັນ ແຕ່ວ່າໄດ້ບຸນບໍ່ຄືກັນ. ຄືຍາດໂຍມເຮົາເຮັດບຸນນີ້ ເຫັນບໍ່? ສັດຕົວໜຶ່ງກໍບໍ່ໄດ້ຂ້າ, ພ້ອມພຽງຈິດໃຈກັນມາເຮັດບຸນເຮັດກຸສົນ. ມີຫຍັງເຮົາກໍພາກັນເຮັດ, ຂອງກິນນຳຕະຫຼາດຕະຫຼຽງຊື້ມາເຮັດ. ນັ້ນເພິ່ນຮ້ອງວ່າເຮັດບຸນໂດຍຊອບທຳ, ຍ່ອມໄດ້ບຸນຫຼາຍ, ບໍ່ບຽດບຽນຕົນເອງ ແລ້ວກໍບໍ່ບຽດບຽນຄົນອື່ນ. ສູ່ຄົນສູ່ກິນເຂົ້າ ພາສາຊ່າງມາຕ່າງ, ສູ່ຄົນສູ່ອາບນ້ຳ ຊ່າງມາກ້ຽງລື່ນກັນ. ຜູ້ໜຶ່ງພັດອາບນ້ຳຂີ້ຕົມ, ຜູ້ໜຶ່ງພັດອາບນ້ຳດີໆ. ຖ້າຫາກວ່າອາບນ້ຳຂີ້ຕົມກໍຄືຈັ່ງໃດ? ຄືບໍ່ມີສິນ, ບໍ່ມີປັນຍາໃນການທຳຄຸນງາມຄວາມດີ. ຄືທຳບຸນໂດຍການບຽດບຽນຕົນເອງ ແລະກະການບຽດບຽນຄົນອື່ນ, ອັນນັ້ນເພິ່ນຮ້ອງວ່າອາບນ້ຳຂີ້ຕົມ, ຍ່ອມບໍ່ກ້ຽງ. ທຳບຸນຢູ່ ແຕ່ວ່າບໍ່ໄດ້ບຸນ. ຄືເຮົາມາເຮັດໃນມື້ນີ້ນີ້ ປຽບສະເໝືອນເຮົາອາບນ້ຳຫອມ, ອາບນ້ຳອົບນ້ຳຫອມ, ມາຟັງທຳ, ມາຈຳສິນ, ມາຮັກສາສິນ, ມາຖວາຍທານ. ອັນນັ້ນເພິ່ນຮ້ອງວ່າປຽບສະເໝືອນການອາບນ້ຳອົບນ້ຳຫອມ, ຈິດໃຈກໍຈະຫອມ ຈະສົດຊື່ນຈາກບຸນກຸສົນ ຈາກສິນຈາກທຳ. ບັດນີ້ເພິ່ນຮ້ອງວ່າ ສູ່ຄົນສູ່ກິນທານສ້າງ, ບຸນຜະຫຼາສັງບໍ່ສົງຄືກັນດີ. ລາງຄົນທານໃຈ້ໆ ແນວຊິໄດ້ພັດບໍ່ມີ. ທຳບຸນຄືກັນ, ແຕ່ວ່າເຮົາຫາກະທຳ, ພໍ່ແມ່ຍາດໂຍມ, ເຮົາຫາກະເຮັດ, ເຮົາຫາກະປູກຕົ້ນໄມ້, ປູກຕົ້ນໄມ້ໃຫ້ມັນຕ້ອງຫົດນ້ຳ, ຕ້ອງພຣວນດິນ, ຕ້ອງໃຫ້ມີດິນມັນຊຸ່ມ. ຄັນມັນບໍ່ຊຸ່ມ ໄດ້ເຮັດຈັ່ງໃດ? ຄັນປູກໃສ່ດິນມັນແຫ້ງໆ, ດິນໂຄກເຮັດຈັ່ງໃດ? ຫົດມັນ. ເອົາຫຍັງມາຫົດ? ເອົາທານ ຄືການແບ່ງປັນ, ການຊ່ວຍເຫຼືອ, ເອົາສິນ ຄືໃຫ້ຈິດໃຈສະຫງົບ, ໃຫ້ຈິດໃຈບໍລິສຸດຜ່ອງໃສ, ໃຫ້ມີຄວາມສຸກທີ່ເກີດຂຶ້ນຈາກຈິດຈາກໃຈ, ແລ້ວກໍເອົາພາວະນາ ອັນເປັນຈຸດສູງສຸດໃນພະພຸດທະສາສະໜານະ ມາຝຶກຝົນອົບຮົມຈິດໃຈໃຫ້ເຮົາມີຄວາມສຸກໃນຈິດໃນໃຈ, ໃຫ້ເຮົາມີຄວາມສະຫງົບ. ເອົາທານ ເອົາສິນ ເອົາພາວະນານີ້ແຫຼະມາຫົດ, ຫົດໃຫ້ດິນໃຫ້ມັນຊຸ່ມ. ດິນນັ້ນກໍຄືອີ່ຫຍັງ? ກໍຄືຮ່າງກາຍຂອງເຮົາ, ຄືການກະທຳຂອງເຮົານີ້ແຫຼະ. ໃຫ້ມັນທຳແຕ່ຄຸນງາມຄວາມດີ, ທຳແຕ່ບຸນແຕ່ກຸສົນ. ບັດນີ້ເພິ່ນຮ້ອງວ່າ ລາງຄົນທານໃຈ້ໆ ແນວຊິໄດ້ພັດບໍ່ມີ. ບາງເທື່ອພະພຸດທະອົງເພິ່ນປຽບສະເໝືອນເຮົາຕິດໜີ້. ບຸນກຸສົນກໍຄືກັນ, ເຮົາອາດຈະເຄີຍຕິດໜີ້ມາກ່ອນ, ຕ່ເມື່ອເຮົາທຳບຸນທຳກຸສົນນີ້ ເຮົາມີບຸນມີກຸສົນນີ້ ເຈົ້າໜີ້ເຂົາກໍມາທວງໄດ໋ ແມ່ນອີ່ຫຼີບໍ່? ຄືກັນກັບເຮົາຕິດໜີ້ ມື້ໃດມື້ໜຶ່ງນີ້ໄປທາງໄກຊະຈັ່ງຊີ້ ໄປປ້ອນທາງໄກແລ້ວຖືກຈັກ 10 20 ພັນ ເຈົ້າໜີ້ເຂົາກໍຊິມາປັບໂລດໃດ໋ ມາແຕ່ກາງຄືນພຸ້ນ ມາຖາມເອົາໜີ້ຫັ້ນນະ ຢ້ານຄົນອື່ນເອົາເບິດກ່ອນ. ສະນັ້ນບຸນກຸສົນກໍຄືກັນ ເຮົາມີເຈົ້າກຳນາຍເວນ ເຮົາອາດຈະເຄີຍບຽດບຽນເຂົາເຈົ້າມາກ່ອນ ເຮົາອາດຈະເຄີຍທຳສິ່ງທີ່ບໍ່ດີມາກ່ອນກັບເຂົາເຈົ້າ. ໃນເມື່ອເຮົາມີບຸນມີກຸສົນ ເຂົາເຈົ້າກໍມາເອົາຄືນ ມາທວງເອົາ. ໃນເມື່ອເອົາໄປເບິດແລ້ວ ບຸນກຸສົນກໍຈະເປັນຂອງເຮົາ. ສະນັ້ນຈຶ່ງຢ່າພາກັນທໍ້ເດີ ຢ່າພາກັນທໍ້ໃນການທຳຄຸນງາມຄວາມດີ. ປູກຕົ້ນໄມ້ ເຮົາຫາກໍປູກ ເຮົາກໍຈະໄດ້ກິນດອກກິນຜົນມາໃນທີຫຼັງ. ສະນັ້ນຕອນນີ້ໃຫ້ເຮົາພາກັນຄອຍຫົດນ້ຳພວນດິນສືບຕໍ່ໄປ ຄືເອົາທານ ເອົາສິນ ເອົາພາວະນາເຂົ້າສູ່ຈິດສູ່ໃຈ. ນັ້ນເພິ່ນຈະຮ້ອງວ່າ ຕ່າງຄົນຕ່າງກິນເຂົ້າ ພາສາສັງມາຕ່າງ, ຕ່າງຄົນຕ່າງອາບນ້ຳ ສັງມາກ້ຽງລື່ນກັນ. ຕ່າງຄົນຕ່າງກິນທານສ້າງ ບຸນຜະຫຼາສັງບໍ່ສູງ, ລາງຄົນທານໃຈໆ ແນວຊິໄດ້ພັດບໍ່ມີ. ນັ້ນຄືຄະຕິພົດ ຄະຕິທຳບູຮານທີ່ວ່າ ຄູບາອາຈານ ພໍ່ແມ່ຍາດໂຍມ ອາດຈະເຄີຍໄດ້ຍິນເພິ່ນເວົ້າມາແລ້ວຫຼາຍຄັ້ງຫຼາຍຫົນ. ກໍຖືວ່າເຮົາເປັນການເອົາມາເວົ້າສູ່ກັນຟັງ ໃນເນື່ອງໃນງານບຸນແຈກເຂົ້າໃນວັນນີ້. ສະນັ້ນ ສັດທາຍາດໂຍມຜູ້ທີ່ໄດ້ມາທຳບຸນໃນວັນນີ້ ກໍຄືເຮົາໄດ້ມາຕັ້ງຈິດຕັ້ງໃຈທຳບຸນທຳກຸສົນ ເລີ່ມຕົ້ນຕັ້ງແຕ່ມີການໃຫ້ທານ, ການຮັກສາສິນ ແລະ ການຈຳເລີນເມດຕາພາວະນາ. ທຳມະເທດສະໜາກໍຄົງຈະບໍ່ໄດ້ເວົ້າຫຍັງຫຼາຍ. ທ້າຍທີ່ສຸດນີ້ກໍຢາກຈະຝາກຄະຕິທຳນຳພໍ່ແມ່ຍາດໂຍມ ໃຫ້ນຳເອົາສັດທາ, ເອົາສິນ ແລະ ກໍເອົາຄຸນງາມຄວາມດີທີ່ເຮົາໄດ້ປະພຶດປະຕິບັດ ໄປສຶກສາ, ໄປສືບຕໍ່ໃຫ້ຮັກສາໄວ້ຊົ່ວລູກຊົ່ວຫຼານ. ເຊິ່ງໃນຕອນທ້າຍທີ່ສຸດ ທີ່ອາຈານໃຫຍ່ເພິ່ນໄດ້ມ້ວນສິນໃຫ້ເຮົາຟັງ, ຍາດໂຍມກໍອາດຈະບໍ່ເຂົ້າໃຈ ເພາະເຮົາບໍ່ໄດ້ເຄີຍແປ. ມ້ວນສິນຫ້າ, ຫຼັງຈາກເຮົາຮັບສິນຫ້າ, ປານາ ຫ້າມຂ້າສັດ, ອະທິນນາ ຫ້າມລັກ, ກາເມ ຫ້າມປະພຶດຜິດໃນກາມ, ມຸສາ ຫ້າມເວົ້າຫຼາຍ, ເວົ້າຕົວະ, ເວົ້າເພີ້ເຈີ້ ແລະ ກໍສຸລາ ຫ້າມດື່ມ, ຫ້າມສູບເສບຂອງມົນເມົາ. ໃນທ້າຍທີ່ສຸດນະ ເພິ່ນໄດ້ມ້ວນສິນ. ອາດຕະມາຢາກຈະເອົາມາແປສູ່ຍາດໂຍມໄດ້ຟັງ. ເພິ່ນຮ້ອງວ່າ ທານັງເມປາລິສຸດທັງ, ໃຜມີໃຈໃສເຫຼື້ອມ, ການທານສ້າງກໍ່ບໍລິສຸດຜ່ອງແຜ້ວໃຈແລ້ວຈຶ່ງທານ. ຍ່ອມມີໃຈຫານຫ້າວ, ໂມທະນາຍໍມອບ, ປະກອບສິນເພິ່ນຕ້ານ, ຄາວມ້ວນເທື່ອລົງ. ສີເລນະສຸຄະຕິຍັນຕິ, ຈະມີສຸກໄດ້ກໍເພາະສິນ. ສີເລນະໂພຄະສຳປະທາ, ມີສົມບັດມາກລົ້ນ, ຄົນນັ້ນຜູ້ຖື, ຖືສືບມາສູ່ມື້, ພຸດທະສາສະໜາທຳ ມີປະຈຳຄົນໃດ, ຜ່ອງໃສສະເໝີແກ້ວ. ອັນນັ້ນຄືຄຳແປທີ່ວ່າເພິ່ນມ້ວນສິນໃຫ້ເຮົາຟັງ. ເພິ່ນພັນລະນາເຖິງຜູ້ທີ່ມີທານ, ຜູ້ທີ່ມີສິນ, ປຽບສະເໝືອນບຸກຄົນທີ່ມີຈິດໃຈສະຫງົບ, ຜູ້ມີຄວາມເຫຼື້ອມໃສໃນພະພຸດທະສາສະໜາ, ມີຈິດໃຈອັນຜ່ອງແຜ້ວ, ອັນປາສະຈາກມົນທິນ. ແລະ ຜູ້ໃດນັບຖືໄດ້ກໍຈິດໃຈກໍຈະສ່ອງໃສ, ປຽບສະເໝືອນແກ້ວ. ສະນັ້ນຈຶ່ງໃຫ້ສັດທາຍາດໂຍມຈົ່ງນຳເອົາຂໍ້ຄິດປະຕິບັດໄປສຶກສາ ແລ້ວກໍໄປສືບຕໍ່. ທ້າຍທີ່ສຸດນີ້ ອາດຕະມາຂໍອະນຸໂມທະນານຳສັດທາຍາດໂຍມຜູ້ທີ່ມາຮ່ວມທຳບຸນທຳກຸສົນໃນວັນນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ ແລະ ໃຫ້ສົມຄຳມັກຄຳປາດຖະໜາ ແລະ ໃຫ້ບຸນກຸສົນກອງອັດຖາ ພ້ອມດ້ວຍຕົ້ນກະລະພຶກ ແລະ ຄຸນງາມຄວາມດີ ທີ່ເກີດຈາກການກະທຳບຸນທຳກຸສົນຂອງຍາດໂຍມໃນວັນນີ້ ຈົ່ງໄປຮອດໄປເຖິງຜູ້ທີ່ລ່ວງລັບໄປແລ້ວ. ໝາຍມີ ຄືສັດທາຄອບຄົວວົງສະຫວັດ, ຄອບຄົວແກ້ວພັກດີ ແລະ ຄອບຄົວ ມີຫຍັງອີກຜູ້ໜຶ່ງ? ພົງສານຸວົງ ໄດ້ມາຮ່ວມທຳບຸນທຳກຸສົນໃນວັນນີ້ ເພື່ອອຸທິດເຖິງດວງວິນຍານຂອງທ່ານຈອມເພັດ ແກ້ວພັກດີ ວົງສະຫວັດ ຜູ້ທີ່ລ່ວງລັບໄປ ຂໍໃຫ້ສົມຄວາມມຸ່ງມາດປາດຖະໜາ ແລະ ຂໍໃຫ້ສັດທາທ່ານທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດ ກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ. ສາທະໂວ ດູລາເຊື້ອ ມວນໝູ່ສັດທາ ຜູ້ທີ່ທຳບຸນໝາຍ ສົ່ງເມືອເມືອງຟ້າ ຫຼືຈະຫວັງເຫັນໜ້າພະສີອານພຸດທະໂກດ ໃຫ້ເຈົ້າຈິດຕໍ່ຕັ້ງລະວັງໄວ້ຢ່າສູ່ເຜີ, ໃຫ້ເຈົ້າຈິດເຈດຕັ້ງລະວັງໄວ້ຢ່າສູ່ລືມ. ຍາມເຈົ້າທານເຂົ້ານ້ຳໂພຊະນາອາຫານ ທັງເງິນທອງແຜ່ນແພພັນຜ້າ ຂໍໃຫ້ໃຈໃສເຫຼື້ອມ ສັດທາກ້າແກ່ນ ຍໍໃສ່ເກົ້າສາແລ້ວຈັ່ງຄ່ອຍທານ. ອັນໜຶ່ງນັ້ນໃຫ້ເຈົ້າຕັ້ງໃຈຕໍ່ຮັກສາສິນແດ່ເດີ ລະວັງມືຢ່າສູ່ເອົາໄປຂ້າ ວາຈາເວົ້າຄວາມຈິງຢ່າລວງລາຍ ສຽງອ່ອນນ້ອມຟັງແລ້ວໃຫ້ມ່ວນຫູ. ອັນໜຶ່ງນັ້ນໃຫ້ເຈົ້າຕັ້ງໃຈຕໍ່ພາວະນາ ອົບຮົມຕົນທ່ຽງທຳຂວາຊ້າຍ ການງານພ້ອມໜັກໜາຫຼືໃຫຍ່ ເຮັດໃຫ້ແລ້ວຢ່າວາງຖິ້ມທຸ່ມຖົມ ກັບທັງອົບຮົມໃຫ້ຈິດໃຈໃສສະອາດສົດໃສ ຈົນໃຫ້ເຫັນພາຍໃນແຈ່ມດີດາຖ້ວນ ອຸປາທານຂັນຫ້າ ຕັນຫາບ້າປ່ວງ ຢ່າໃຫ້ມາຜູກຂ້ອງດຶງທື່ນແກ່ໂຕ. ຄັນເຈົ້າຄິດຢາກໄດ້ສົມບັດໂລກໂລກາ ປາດຖະໜາສົມບັດທິບໝູ່ແມນເມືອງສະຫວັນຟ້າ ຫຼືຈະຫວັງເຫັນໜ້າພະສີອານພຸດທະໂກດ ຂໍໃຫ້ໄດ້ສົມດ້າມດັ່ງປະສົງ ທຳມະເທສະໜາກໍຄົງຈະເຫັນສົມຄວນແກ່ເວລາ.